ສະບາຍດີ ເຊົ້າວັນອັງຄານ 30 ມິຖຸນາຍົນ 2569 ເນາະ. ມື້ນີ້ມາພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ສາວລາວກະເດີນທາງມາຮອດອຳເພີພັງໂຄນແລ້ວເປັນທີ່ລຽບຮ້ອຍເນາະ. ມື້ນີ້ມີງານແລ່ນໄປເນາະ ດ່ວນໄປເອົາງານຢູ່ທີ່ສະກົນນະຄອນເດີພີ່ນ້ອງ. ແຕ່ວ່າມື້ນີ້ຝົນຕົກເນາະທຸກຄົນ, ມື້ຄືນນີ້ຝົນຕົກຕັ້ງແຕ່ຕີ 4 ເນາະ, ຕອນນີ້ກະຍັງລິນໆປ່ອຍໆຢູ່ເນາະ. ມາລຸຍງານນຳກັນພີ່ນ້ອງເອີຍ, ດົນໆເຮົາຊິໄດ້ແລ່ນເທື່ອໜຶ່ງເນາະ, ງານກະໄດ້ ແບບວ່າຊ່ວງນີ້ໜ້າຝົນແຮງ ງານບໍ່ຄ່ອຍມີເນາະ. ຫັ້ນແຫຼະ ໄດ້ແລ່ນມື້ລະທ່ຽວສອງທ່ຽວເນາະ, ແລ້ວກະໄດ້ແລ່ນສອງມື້ກະໄດ້ຢຸດ, ກະຊົ່ວຊິໄດ້ມາອີກ ຊົ່ວງານຊິມາຫາເຮົາ ໂອ້ຍ ຊິຈັ່ງໃດເນາະ ເນາະ. ຕອນນີ້ບ່າວກຸ້ງກະລົງໄປຊື້ກາຟົງກາແຟເນາະ, ເຄື່ອງໂດບເພິ່ນຫັ້ນແຫຼະ ຢູ່ເຊເວັ່ນ. ຫຼັງຈອດ ຈັກຊິກິນເຂົ້າກັບຫຍັງພີ່ນ້ອງເອີຍ, ໄດ້ແຕ່ເຂົ້າໜຽວມາກ່ອງໜຶ່ງເນາະ, ໜຶ້ງເຂົ້າໄດ້ແລ້ວກະມາ ບໍ່ມີແນວກິນ ຊິມາຫາເລາະຊື້ແນວກິນນຳທາງຄືເກົ່າຫັ້ນແຫຼະ. ຈັກຊິໄດ້ກິນຫຍັງ ປີ້ງໄກ່ ຫຼືອີ່ຫຍັງເນາະ. ທຸກຄົນ ຕອນນີ້ກະເວລາ 1 ໂມງເນາະທຸກຄົນ, 7 ໂມງ 1 ນາທີພໍດີເລີຍເນາະ. ເປັນຈັ່ງໃດ ດຽວສາວລາວຄ່ອຍພາພໍ່ແມ່ພີ່ນ້ອງຮັບຊົມພາບບັນຍາກາດນຳຖະໜົນຫົນທາງໄປພ້ອມໆກັນເດີ. ເມຍບໍ່ລົງໄປຊື້ນ້ຳ ຈົ່ມນີ້ວັນນີ້ ໄດ້ຊື້ນ້ຳກິນເອງ. ຫຍັງ? ຜູ້ສາວກໍບໍ່ໃຫ້ ມັນວ່າ ຖາມວ່າໃສ່ຖົງບໍ່ ບໍ່ໃສ່ຕົວະ. ກາກ ເອົາວ່າໃສ່ຖົງໄໝຄະ ວ່າຊັ້ນ. ວ້າຍ ບໍ່ໃສ່ແລ້ວເນາະ. ຜົມຊິຫອບເອົາຄັບຕິ. ເອີຍ ຖາມວ່າບໍ່ໃສ່ຖົງບໍ່ເນາະ, ໃສ່ຖົງບໍ່ກໍວ່າບໍ່ແລ້ວແຫຼ້ວ. ເອີ ອາລົມດີ ໄດ້ຫຼິ້ນກັບຜູ້ສາວເຊເວັ່ນ. ໄປພີ່ນ້ອງ ລຸຍງານຕໍ່. ຈອດກິນເຂົ້າຢູ່ໃສເນາະ? ເຮົາແນວກິນເຮົາຂ້າງທາງຄືບໍ່ມີຜູ້ໃດຂາຍຫວາ? ກິນເຂົ້ານະ ຕັ້ງເປັນເດ້. ຄັນມື້ໃດໄດ້ອອກແລ່ນນີ້ ໄດ້ອອກແລ່ນງານນີ້ ໂອ້ຍ ຝົນຕົກ. ອັນມື້ໃດຢຸດນີ້ແດດ ແດດຄັກແດດແນ່ ຢ້ານແຕ່ໄດ້ນອນເວັນ ຢ້ານແຕ່ໄດ້ຢູ່ສະບາຍ. ອັນມາອອກແລ່ນງານແນ່ກະຢ້ານແຕ່ເຮົາບໍ່ຢາກຄຸມຜ້າ ຄຸມຜ້າໃບເນາະ. ຈົ່ມແລ້ວກະເຮັດຄືເກົ່າຫັ້ນລະ. ບັນຍາກາດດີເລີຍ. ບັນຍາກາດໜ້ານອນເວັນ. ໄມ່ຖາມ ຄືຊິເຮັດຫຍັງດອກ ຄັນຝົນຕົກ ຄືແຕ່ຊິນອນເວັນ. ເຮັດງານກາງເວັນກໍບໍ່ຢາກໃຫ້ຝົນຕົກ. ຊີວິດ. ຢ່າຕົກເດີ ຍາມມື້ເຊົ້າ ແບບວ່າຕົກຊ່ວງບ່າຍໆ ຊຸມຂາຍຂອງຄອງຖົມ ມຶງມາຕົກຍາມບ່າຍ ມຶງຄືບໍ່ຕົກຍາມກາງຄືນ? ຊຸມກຣີດຢາງ ມຶງມາຕົກຍາມກາງຄືນ ມຶງມາຕົກຍາມແລງ ຍາມ ຍາມເວັນນີ້ ຖຽງກັນຢູ່ນີ້ລະ. ໄປຫາແນວກິນ ຈຸດພິກັດ. ອ້າວ ຄືຫິວຫຼາຍແທ້ ເອົາໄປເບິດແລ້ວ ບັດນີ້ຊິເຫຼືອຫຍັງບໍ່? ກິນຫຍັງລະຕິ? ໂອ້ຍເນາະ ຕອນນີ້ກະເດີນທາງມາຮອດສະກົນແລ້ວເນາະທຸກຄົນ. ກຳລັງຊິຮອດບ່ອນຊິຕັກເຂົ້າແລ້ວແຫຼະ ແຕ່ວ່າກະແວະຂ້າງທາງຊື້ແນວກິນກ່ອນ. ເບິ່ງມານຳທາງກະບໍ່ຄ່ອຍມີຄົນຂາຍເນາະ. ໄປເບິ່ງນຳກັນວ່າຊິໄດ້ອີ່ຫຍັງກິນ ເພາະວ່າຕອນນີ້ກະເວລາ 2 ໂມງ 2 ໂມງເປະ 2 ໂມງພໍດີ. ໄປເບິ່ງນຳກັນ. ໄປ ແນວກິນກໍບໍ່ມີຫຍັງໝົດ ໄດ້ປີ້ງປານິນກັບອີ່ຫຍັງແນ່ນີ້. ຂາຍຊະບໍ່ ເນາະ ເຮັດແນວກິນຂາຍຂ້າງທາງ ຊິໄດ້ບໍ່? ຈັກແລ້ວ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າ ບ່ອນທີ່ເຮົາຊິຕັກເຂົ້າແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 2 ໂມງ 16 ນາທີເນາະ. ໂອ້ຍ ເປັນຈັ່ງໃດເນາະ ຜັກບົ້ງ ປ່າຜັກບົ້ງຂ້ອຍ ເອົ້າ ບໍ່ເຫຼືອຫຍັງເລີຍ ບໍ່ເຫຼືອຮອດແມ້ແຕ່ເຄືອເນາະ. ຕອນນີ້ບ່າວກຸ້ງກະດຳນ້ຳອອກເນາະ ຈາກກະບະລົດນັ້ນ ກຳລັງຍົກດຳ. ມີນ້ຳບໍ່ເນາະ? ເອົ້າ ຄົນງານຫາກະຊິມາຕິ ຄືເປັນມິດອິງຕິງແທ້. ຟ້າກະເປັນມືດໆເນາະ ຝົນຕົກ ຫຼືຄວາມກົດອາກາດຕ່ຳເນາະ ບາດນີ້. ເອົາ ອີ່ຫຍັງຄືເປັນແນວນີ້ຫວາ? ສັບຄືເປັນວຶບວັບວຶບວັບ. ດຽວສາວລາວຂໍຕົວກິນເຂົ້າກ່ອນເນາະ ມາກິນເຂົ້ານຳກັນເດີ ກິນເຂົ້າເຊົ້ານຳກັນ. ດຽວໃຫ້ເບິ່ງແນວກິນ ປີ້ງປານິນໂຕໃຫຍ່ ໂຕລະ 25 ບາດ. ອຸ້ຍ ປານິນ ບໍ່ຈັກແນວຊິຊື້ທຸກຄົນເອີຍ ມາເບິ່ງກະບໍ່ເຫັນ ບໍ່ມີອີ່ຫຍັງເນາະ ປານິນ. ແລ້ວກະອັນນີ້ປີ້ງຊີ້ນແຫ້ງ ຊີ້ນແຫ້ງບໍ່ກຸ້ງ ສອງໄມ້ ແລ້ວກະໝູຍໍ ໝູຍໍກິນໄປແລ້ວແຫຼະ. ກິນເຂົ້າກ່ອນ ແກະອອກຈາກໄມ້ຮີບ ໄມ້ປີ້ງ ຮີບປີ້ງ. ນົວຢູ່ ບໍ່ກຸ້ງວ່າລາວເຄີຍຊື້ເທື່ອໜຶ່ງລາວບໍ່ນົວ ແຕ່ເທື່ອນີ້ນົວ ຢາກນົວເລິກ. ເອົາ ກິນເຂົ້າ. ມັນເປັນມືດໆຊື່ໆແຫຼະຢູ່ເທິງ. ແມ່ນບໍ່? ຕ້ອງໄປຂ້າງລ່າງ. ໂອ້ຍ ຫາໝ່ອງວ່າຊິຕົກບໍ່ມີດອກ. ບໍ່ມີ ຕົກຍາມມື້ຄືນແລ້ວ. ມາເດີ ຈົກເຂົ້າໜຽວກິນກັບປີ້ງປາຊື່ໆ ບໍ່ມີຕຳໝາກຖົ່ວ ໝາກແຕງອີ່ຫຍັງ. ເປີດຟັງແມ່ນບໍ່? ເຂົາເປີດແລ້ວ ເອົາຜູ້ຕັກເຂົ້າ ເຂົາຊິມາໄປ. ລອງຊີມເດີ ແຊບບໍ່? ລອງຊີມ ລອງກິນໂລດ. ໂອ້ ແຊບຢູ່ ແຊບກວ່າປານິນອີກ. ລືມກິນນ້ຳກ່ອນກິນເຂົ້າ. ກຳລັງສັ່ງລົດທຸກຄົນ ເອົາລະ ເອົາລົດຂຶ້ນສັ່ງ. ອີ່ມແລ້ວຕິເຈົ້າ? ຫືມ? ຈະອີ່ມແລ້ວບໍ່? ບໍ່ແລ້ວ ສັ່ງລົດກ່ອນ. ຈັບໃສ່ ດຽວຂໍຕົວກິນເຂົ້າກ່ອນເດີທຸກຄົນ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງ. ໂອ້ຍ ລົດຕັກໄງ ດັງວ່າຫູຊິແຕກວ່າ. ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະ. ມືດຄັກມືດແນ່. ກິນແລ້ວແມ່ເຂົ້າ? ກິນແລ້ວລະເດ. ເອົາເວີຍ ຕິດແລ້ວບໍ່ໄຟລາວ ໄປດຶງສາຍໄຟ ຕິດແລ້ວ ຕິດເນາະ ລະບົບກະແທກເນາະ. ຖ້ານັ່ງກິນເຂົ້າ ທັງກິນທັງຈົ່ມວ່າບໍ່ນົວອີກແລ້ວ. ບໍ່ແຊບເລີຍແມ່ຄ້າ. ເຫັນຄລິບນີ້ເລີຍວ່າຂ້ອຍຕີເລີຍເຈົ້າ. ຄວາມຈິງຕິ? ຄວາມຈິງ. ກິນຊີ້ນນັ້ນ ຊີ້ນນັ້ນແຊບຢູ່ ແຕ່ວ່າຂ້ອຍບໍ່ກ້າກິນຫຼາຍ ຢ້ານເບິດ. ໂອ້ຍ ອີ່ມແລ້ວ. ມາກິນເນາະ ຢ້ານຜົວບໍ່ໄດ້ກິນເນາະ. ແນວຊື້ບໍ່ກິນ ແນວກິນບໍ່ຊື້. ເອີ ແມ່ນ. ທຸກຄົນ ຕອນນີ້ກະຕັກເຂົ້າແລ້ວເປັນທີ່ຮຽບຮ້ອຍ ກຳລັງຈະຂຶ້ນສັ່ງເນາະ ຫັ້ນນະ ກຳລັງຈະຂຶ້ນຊັ່ງ. ໂອ້ໂຫ ເວີຍ ຈັ່ງໃດ ໂອເຄບໍ່? ຜ່ານເດ. ເບິ່ງ ເກີນເຈົ້າຫັ້ນລະ ລົງຍ່າງໄປ. ໂອ້ໂຫ ເອົາ ທຸກຄົນ ຕັກແລ້ວໃນເວລາ 2 ໂມງ 57 ນາທີເນາະ ຈະ 3 ໂມງແລ້ວ. ໂອ້ຍ ຂໍເຖາະເດີ ຝົນຟ້າອາກາດເອີຍ ຢ່າຕົກເດີ ໃຫ້ມັນຢູ່ສ່ຳນີ້ລະ ບໍ່ແດດບໍ່ຮ້ອນ ບໍ່ຝົນຕົກ ບໍ່ໄດ້ເຮັດງານຍາກ. ງານຊົ່ວຊິໄດ້ເຮັດເດ້ນີ້ ຢ່າໃຫ້ເຮັດຍາກຫຼາຍ. 2580 ເອົ້າ ເກີນ 80 ໂລ ລູກເກີນແປດ ແມ່ເກີນຫ້າ. ອ້າວ ຕາຍ ບາດທີນີ້ເຮັດຈັ່ງໃດ ຕັກອອກບໍ່? ເອົາເລີຍລະ ເອົາ ສັ່ງເອົາເລີຍ. ເທສຮອບແລກຂາດ 500 ໂລ ວັນນີ້ຮອບສອງເກີນ 50 ໂລ 80 ໂລ. ໂອ້ຍ ອະນຸໂລມໃຫ້ແດ່ເດີ ບໍ່ໄດ້ຕັ້ງໃຈໃຫ້ມັນເກີນ. ໄປກັບອຸດອນທານີທຸກຄົນ ຕອນນີ້ກະເສັດສິ້ນພາລະກິດທີ່ມາຕັກ ຍັງຊິເອົາໄປລົງ ບໍ່ແນ່ໃຈວ່າຊິໄດ້ໄປທາງໃດນະ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເນາະ. ຕອນນີ້ຍັງຢູ່ສະກົນນະຄອນນີ້ແຫຼະ ກຳລັງເດີນທາງໄປອຸດອນທານີ. ທຸກຄົນ ຕອນນີ້ສາວລາວກະເດີນທາງມາຮອດສາງເຂົ້າວົງອະນຸລັກອຸ້ມຈານ ຢູ່ທີ່ອຸດອນທານີແລ້ວເປັນທີ່ລຽບຮ້ອຍເນາະ ໃນເວລາທ່ຽງ 20 ນາທີເນາະ. ບ່າວກຸ້ງກະດຳເຂົ້າລົງແລ້ວລຽບຮ້ອຍແຫຼະ ກຳລັງຈະຕັກເຂົ້າຂຶ້ນລົດເນາະ ຕັກເຂົ້າຂຶ້ນລົດໄປຂາຍທີ່ອຸດອນທານີນີ້ແຫຼະທຸກຄົນ ອີກຖ້ຽວໜຶ່ງ. ກຳລັງຕັກ ບໍ່ທັນໄດ້ກິນເຂົ້າທ່ຽງເລີຍ. ບໍ່ແນ່ໃຈວ່າຊິໄປກິນເຂົ້າທ່ຽງຢູ່ໃສ. ດຽວນີ້ກະຝົນຕົກຄືກັນແຫຼະ ຢູ່ແຖວນີ້. ລົດຄັນນີ້ກະຈອດເນາະທຸກຄົນ ຈອດຄັນໜຶ່ງ ເພາະວ່າຄົນງານ ໂຊເຟີລົດເພິ່ນໄປເມືອງນອກເນາະທຸກຄົນ ເພິ່ນແລ່ນນອກ ແລ້ວເພິ່ນກໍໄດ້ໄປແລ້ວ ກໍໄດ້ຈອດໄວ້ເນາະ. ບາດນີ້ໂຊເຟີເຫຼືອສາມຄົນ ຄົນທີສີ່ໄປເມືອງນອກແລ້ວ. ທຸກຄົນ ດຽວສາວລາວອັບເດດໃຫ້ເບິ່ງອີກຮອບໜຶ່ງເນາະ. ດຽວຊິຍ່າງໄປຫາໃນຄົວໃນຫຍັງກ່ອນ ຫາກິນເຂົ້າ. ທຸກຄົນ ຕອນນີ້ກະຕັກເຂົ້າແລ້ວເປັນທີ່ລຽບຮ້ອຍເນາະ ບ່າວກຸ້ງກະກຳລັງຂຶ້ນໄປຂຸມພະແຍງ. ຕອນນີ້ກະເວລາທ່ຽງ 57 ນາທີເນາະ ທ່ຽງ 57 ນາທີ ຊິອອກໄປຂາຍຢູ່ທີ່ອຸດອນທານີນະ. ປາດ ສວດໂຈໂກ້ ໃສ່ເຕັມຄາຣາເບວເລີຍ. ບໍ່ຄ່ອຍໄດ້ໃສ່ສູງປານນີ້ດົນແລ້ວ ຫາກະຊິມາເລີ່ມໃສ່. ສົງໄສເຂົ້າຊິລົງມັ້ງ ລາຄາເຂົ້າຊິລົງມັ້ງ ຈຶ່ງໃສ່ຫຼາຍເນາະ. ເອົາ ທຸກຄົນ ດຽວສາວລາວຂໍຕົວຂຶ້ນໄປຖ້າບ່າວກຸ້ງຢູ່ທີ່ໜ້າລົດເນາະ ເພາະວ່າຟ້າວໄປ ລາວຟ້າວໄປ ແຕ່ເຂົ້າລາວກໍບໍ່ກິນເນາະ ເຂົ້າລາວກໍບໍ່ມາກິນ. ສາວລາວກໍເລີຍໄດ້ຫໍ່ແນວກິນໄປໃຫ້ລາວກິນຢູ່ເທິງລົດ ໜ້າລົດເນາະ. ໄປລະທຸກຄົນ ໄປຮອດໂຮງສີຕອນໃດ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດສະຖານະການໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄປນຳທາງນຳກັນເນາະ ວ່າເປັນຈັ່ງໃດ. ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍ ໃນເວລາບ່າຍ 2 ໂມງຕົງເນາະ ບ່າຍ 2 ໂມງຕົງ. ໂອ້ຍ ຟ້າກະຄຶ້ມໝົດມື້ ແຕ່ວ່າບໍ່ຕົກດອກ ຄຶ້ມຊື່ໆເນາະ. ມື້ນີ້ມີລົດມານຳກັນສອງພວງ ອີກພວງໜຶ່ງມາກ່ອນເຮົາ ແລ້ວກຳລັງໄປເກັບຜ້າໃບ. ສ່ວນລົດເຮົາບໍ່ໄດ້ເກັບຜ້າໃບ ເພາະວ່າຂຸມແຍງມາເນາະ ແທງ ແລ້ວກະຍາມຊິໄປດຳພຸ້ນລະຈັ່ງຄ່ອຍເກັບຜ້າໃບ. ໂອເຄ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ ວ່າຊິໄດ້ໄປດຳເຂົ້າລົງຕອນຈັກໂມງເນາະ. ທຸກຄົນ ຕອນນີ້ກະດຳເຂົ້າລົງແລ້ວລຽບຮ້ອຍ ໂຕລູກຍັງໂຕແມ່ ແມ່ກໍ ອີຫຍັງ? ຮະ? ທຸກຄົນ ຕອນນີ້ກະດຳເຂົ້າລົງແລ້ວຮຽບຮ້ອຍ ທັງແມ່ທັງລູກເນາະ. ອັນນີ້ກະຂີ່ລົດອອກມາເອົາເງິນເນາະ ອອກມາເອົາເງິນສົດຢູ່ທີ່ໂຮງສີ ໂຮງນອກຂອງເພິ່ນເນາະ. ເອົາເງິນສົດ ແລ້ວກະຊິຊື້ນ້ຳໃຫ້ເຖົ້າແກ່ປະມານ 20 ແພັກນີ້ແຫຼະເນາະ ເຖົ້າແກ່ຝາກຊື້ໃຫ້ວ່າຊັ້ນ. ກໍຂາຍເຂົ້າແລ້ວກໍຄືເອົາເງິນສົດ ໄດ້ເງິນແລ້ວກະຈັ່ງແບ່ງເງິນອອກໄປຊື້ນ້ຳ ແລ້ວກະໃສ່ລົດພ່ວງ 20 ແພັກເມືອໃຫ້ເຖົ້າແກ່ເນາະທຸກຄົນ. ໂອ້ຍ ໃສ່ຄັກໃສ່ແນ່ເນາະ ຊິອຸດໜູນ ເພາະວ່າເຈົ້າຂອງໂຮງສີເຂົາເຈົ້າເປີດເຮັດນ້ຳຫັ້ນນະ ເຂົາເຈົ້າເອີ້ນຫຍັງ ເປີດໂຮງນ້ຳແບບນີ້ບໍ? ນັ້ນແຫຼະ ເຮັດເປັນນ້ຳແພັກຂາຍເນາະ. ດຽວຊິເຂົ້າໄປເອົາໂຮງໃນອີກ ບ່ອນທີ່ເຮົາດຳເຂົ້າ. ອັນນີ້ໂຮງນອກເນາະ ບ່າວກຸ້ງກະກຳລັງເຂົ້າໄປໃນອອບຟິດເນາະ ກຳລັງໄປເອົາເງິນຫັ້ນແຫຼະທຸກຄົນ. ດຽວສຳລັບຄລິບນີ້ ສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະພາອີສານນຳ ເປັນກຳລັງໃຈໃຫ້ແມ່ປຸ້ງແດ່ເດີ. ດຽວຂໍລາທຸກຄົນໄປກ່ອນ ສະບາຍດີ.